ສະບາຍດີ, ພວກເຮົາຈາກສະຖາບັນໂລໂກສ ພາກພາສາເກົາຫຼີປີ 1. ມື້ນີ້ເປັນມື້ທີ່ດີທີ່ພວກເຮົາກຸ່ມ Bird But With Me ໄດ້ເຂົ້າຮ່ວມເຮັດກິດຈະກຳອາສາສະໝັກທາງໂຮງຮຽນມອບໃຫ້ກັບສັງຄົມ. ໃນກຸ່ມເຮົາມີທັງໝົດ 10 ຄົນ. ກ່ອນອື່ນພວກເຮົາໄດ້ເກັບເງິນກັນຜູ້ລະເລັກລະໜ້ອຍເພື່ອຊັບພອດກັບໂປຣເຈັກຂອງພວກເຮົາ ແລະ ໄດ້ຂໍ້ສະຫຼຸບວ່າພວກເຮົາຈະໄປບໍລິຈາກເຄື່ອງ ແລະ ເຮັດອາຫານໃຫ້ເດັກນ້ອຍພິການທາງສາຍຕາຢູ່ໂຮງຮຽນສູນພິການສາຍຕາທົ່ງກຸງ. ພວກເຮົາໄດ້ຈັດກຸ່ມໄປຊື້ເຄື່ອງບໍລິຈາກເພື່ອໃຫ້ພວກນ້ອງໆ ແລະ ມື້ນີ້ພວກເຮົາກໍໄດ້ມາຈັດເຄື່ອງ ແລະ ແຕ່ງອາຫານພ້ອມກັນ. ພວກເຮົາໄດ້ຕັ້ງໃຈຫຼາຍເພື່ອຢາກໃຫ້ພວກນ້ອງໆມີຄວາມສຸກ, ເລັ່ງມືເລັ່ງແຮງຊ່ວຍກັນ ເພາະຢ້ານຈະບໍ່ທັນເວລາອາຫານທ່ຽງຂອງພວກນ້ອງໆ. ແລ້ວໆພວກເຮົາກໍໄດ້ຈັດຕຽມອາຫານເພື່ອອອກໄປຫາພວກນ້ອງຢູ່ໂຮງຮຽນເລີຍ. ເມື່ອມາຮອດໂຮງຮຽນແລ້ວ ພວກເຮົາກໍພາກັນຈັດແຈງເຄື່ອງສຳພາລະຕ່າງໆ ເອົາໄວ້ເປັນທີ່ເປັນທາງ ເພື່ອພວກນ້ອງຈະໄດ້ມາກິນເຂົ້າສວຍຢູ່ທີ່ນີ້. ນ້ອງກິນມື້ນີ້ກໍຄືໂຕະປຸກິ ແລະ ຄິມປັບ. ພວກນ້ອງໄດ້ກິນຢ່າງເປັນຕາແຊບແຮງ. ຫຼັງກິນເຂົ້າສວຍແລ້ວ ພວກເຮົາກໍໄດ້ເຮັດກິດຈະກຳແລກປ່ຽນຄວາມຄິດເຫັນກັບພວກນ້ອງ ດ້ວຍການຖາມໄຖ່ຕ່າງໆ. ໂດຍ ນ້ອງຊື່ຫຍັງ? ສາຍລົມ. ຊື່ສາຍລົມ. ອໍ ອາຍຸຈັກປີແລ້ວ? 13. ຈັກປີສາຍລົມ? 13 ປີ. ຮຽນຢູ່ຫ້ອງໃດແລ້ວ? ຮຽນ ປໍກຽມ. ໂດຍ. ໂອ້ ນ້ອງຮູ້ບໍ່ວ່າອາຫານນີ້ເປັນອາຫານຂອງປະເທດໃດ? ຮູ້ບໍ່? ຖ້າຮູ້ອ້າຍຊິບອກ. ຍັງບໍ່ຮູ້ເທື່ອ. ອໍ ເປັນຂອງປະເທດເກົາຫຼີ. ລົດຊາດເປັນແນວໃດ? ລົດຊາດເປັນແນວໃດ? ແຊບ. ອໍ ນ້ອງເຄີຍກິນບໍ່? ຫຼືວ່າກິນເທື່ອແລກ? ເຄີຍກິນ. ເອົາບຸນມາກິນແມ່ນັ້ນນະ. ເຂົ້າຮຽນມະຫາໄລແມ່ນບໍ່? ໂດຍ. ໂດຍ. ຮຽນຈົບແລ້ວຫວາຢູ່ພີ້? ຈົບ ມ.7 ແລ້ວ. ໂດຍ. ມະຫາໄລສ່ວນຫຼາຍນ້ອງຄິດວ່າຢາກໄປຕໍ່ຫຍັງ? ສາຍ ຢາກໄປຕໍ່ຫຍັງ? ສາຍຫຍັງ? ຢາກຮຽນແບບ ສາຍແບບກ່ຽວກັບບັນຊີ. ອໍ ຂໍໃຫ້ປະສົບຜົນສຳເລັດເດີ. ໂດຍ. ໂດຍ. ນ້ອງຊື່ຫຍັງ? ນ້ອງຊື່ຫຍັງ? ຊື່ປາເນຍ. ມື້ນີ້ຮູ້ສຶກແນວໃດ? ຮູ້ສຶກດີໃຈຫຼາຍ. ເຫັນພວກນ້ອງແລ້ວຮູ້ສຶກແນວໃດ? ຮູ້ສຶກຊຶ້ງ. ສະບາຍດີ. ມື້ນີ້ຮູ້ສຶກຈັ່ງໃດທີ່ເຮົາໄດ້ມາຢ້ຽມຢາມນ້ອງໆຢູ່ສູນ? ໂດຍ ມື້ນີ້ກະຮູ້ສຶກດີໃຈຫຼາຍທີ່ໄດ້ມາບໍລິຈາກເຄື່ອງໃຫ້ກັບນ້ອງໆ. ນ້ອງໆທຸກຄົນກະໜ້າຮັກເບິດທຸກຄົນກະ. ຮູ້ສຶກແນວໃດ? ຮູ້ສຶກດີໃຈຫຼາຍທີ່ໄດ້ມາບໍລິຈາກໃຫ້ນ້ອງໆ. ມື້ນີ້ເຮັດຫຍັງ ອາຫານຫຍັງແດ່ມາບໍລິຈາກ? ເຮັດໂຕະປຸກິ ແລ້ວກໍຄິມບັບ. ເຫັນພວກນ້ອງແລ້ວຮູ້ສຶກແນວໃດ? ຮູ້ສຶກພວກນ້ອງໜ້າຮັກຫຼາຍ ແລ້ວກໍດີໃຈທີ່ໄດ້ພົບກັບພວກນ້ອງ. ເທື່ອໜ້າຢາກມາອີກບໍ່? ເທື່ອໜ້າຖ້າມີໂອກາດກໍຢາກມາອີກ. ແລະ ເວລານີ້ມີຄຸນຄ່າມາຢ້ຽມຢາມ ເຮັດແຕ່ຮັກໃຈ ທຸກຄົນໄດ້ເລືອກອາຫານ ແລະ ມອບວັດຖຸສິ່ງຂອງໃຫ້ແກ່ລູກຫຼານທີ່ຢູ່ທີ່ນີ້ ເຖິງແມ່ນວ່າລູກຫຼານຈະບໍ່ສາມາດເດີນໃນເຄື່ອງແບບຂອງທ່ານ ແຕ່ລູກຫຼານກໍຂໍສຳຜັດໄດ້ເຖິງຄຳວ່າຫົວໃຈອ່ອນຫວານ ຈົ່ງເປັນໄປດ້ວຍທະວີແສນທີ່ຮັກແພງຈາກວິນຍານທ່ານ ຍາມໃດພວກເຮົາຈະຖືວ່າເດີນທາງສູ່ແສງສະຫວ່າງ. ສະຖານີຂໍອວຍພອນໃຫ້ທຸກໆທ່ານໃນມື້ນີ້ ມີສຸກກາຍສະບາຍໃຈ. ດ້ວຍການຖາມໄຖ່ຕ່າງໆ ພວກເຮົາໄດ້ຄົ້ນພົບວ່າທຸກຄົນມີຄວາມຝັນ, ເຖິງວ່າຈະບໍ່ສາມາດເບິ່ງເຫັນໄດ້, ແຕ່ນ້ອງໆກໍມີຄວາມຕັ້ງໃຈຮຽນ, ຮ້ອງເພງ, ບາງຄົນຈົບມັດທະຍົມແລ້ວກໍໄປຕໍ່ມະຫາໄລ ເພື່ອອາຊີບທີ່ດີ ແລະ ພັດທະນາຕົວເອງຕື່ມອີກຂຶ້ນໄປ. ຈາກຈຸດນີ້ເຫັນໄດ້ວ່າພວກນ້ອງອາດຈະບໍ່ສົມບູນທາງສາຍຕາ, ແຕ່ຄວາມສາມາດນັ້ນລົ້ນເຫຼືອ, ສາມາດຊ່ວຍຕົວເອງໄດ້ທຸກຢ່າງ. ໃນໂຮງຮຽນພວກນ້ອງເປັນລະບຽບແຮງ. ພວກເຮົາພູມໃຈ ແລະ ດີໃຈ, ມີຄວາມສຸກທີ່ໄດ້ເຫັນພວກນ້ອງໆໃນຄັ້ງນີ້. ຫວັງວ່າຄັ້ງຕໍ່ໄປພວກເຮົາຈະໄດ້ພົບກັນອີກ. ແລະ ກິດຈະກຳທີສອງຂອງພວກເຮົາຄືການມາບຶງທາດຫຼວງ ເພື່ອອະນາໄມຕາມແຄມນ້ຳ, ແຄມຂອງ. ບຶງທາດຫຼວງແມ່ນມີຄົນຫຼາຍມາຫຼິ້ນ, ມາກິນ, ອອກກຳລັງກາຍຢູ່ແຫ່ງນີ້ ແລະ ໄດ້ຖິ້ມຂີ້ເຫຍື້ອເປັນຈຳນວນຫຼວງຫຼາຍ. ພວກເຮົາໄດ້ຮ່ວມກັນເກັບລວມຂີ້ເຫຍື້ອຈາກບໍລິເວນຂອບບຶງທາດຫຼວງ ຈົນຮອດໃນບຶງນ້ຳໄດ້ຫຼາຍເປົາເລີຍທີດຽວ. ກິດຈະກຳຄັ້ງນີ້ເຮັດໃຫ້ພວກເຮົາໄດ້ຮູ້ວ່າ ການເຮັດເພື່ອສັງຄົມເລັກນ້ອຍ ຈະເຮັດໃຫ້ຊີວິດຊີວາ ແລະ ໂລກໜ້າຢູ່ຂຶ້ນ.ອັນຍອງຮາເຊໂອ ສະບາຍດີ, ພວກເຮົາແມ່ນນັກສຶກສາຈາກສະຖາບັນໂລໂກສ ພາກວິຊາພາສາເກົາຫຼີປີ 1. ມື້ນີ້ພວກເຮົາໄດ້ມາອະນາໄມທີ່ບຶງທາດຫຼວງ. ພວກເຮົາຮູ້ສຶກພູມໃຈ ແລະ ກະເປັນກຽດຫຼາຍທີ່ໄດ້ເປັນສ່ວນໜຶ່ງຂອງອາສາທີ່ເຂົ້າຮ່ວມກິດຈະກຳນີ້. ຢາກຝາກເຖິງນັກສຶກສາລຸ້ນໃໝ່ ຫຼືວ່າລຸ້ນທີ່ຂຶ້ນໃໝ່ ຂໍໃຫ້ຮັກສາຄວາມສະອາດຊ່ວຍກັນ ແລະ ກະຫວັງວ່າຈະເອົາແບບຢ່າງທີ່ວ່າເຮົາເຮັດນີ້ ແລະ ກະຂໍໃຫ້ທຸກຄົນໃຫ້ຄວາມຮ່ວມມືໃນການຮັກສາຄວາມສະອາດນີ້ດ້ວຍ. ຂອບໃຈ. ຄຳຊາມິດາ.